ຊົ້ານີ້ກິນນົກເປົ້າ ລືມຖ່າຍໃຫ້ທຸກຄົນໄດ້ເບິ່ງກັນ. ອັນນີ້ນົກກຳລັງມາ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາມາເລາະປ່າ ນີ້ຄືໝາກໄຮ ໝາກໄຮ ແຕ່ວ່າບ່ອນເຝົ້າມັນບໍ່ຄັກປານໃດ. ເຮົາໄດ້ເຝົ້າຢູ່ບ່ອນໃກ້ໆຕົ້ນມັນຢູ່ຫຼົ່ມນີ້ແຫຼະ ກະເຂົາເລີຍວ່າ ໂອ້ ຮູ້ສຶກວ່າເຈັບຄໍທຸກຄົນ ສຸດໆໄປເລີຍ. ມື້ນີ້ເຮົາມາຫາຢູ່ຫາກິນເດີທຸກຄົນເດີ ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນ ວ່າກົດມັນເຄັ່ງໂພດຊ່ວງນີ້. ນີ້ອາຫານຂອງເຮົາ ຕອນນີ້ເຮົາກິນເຂົ້າ ເຫັນບໍ່ທຸກຄົນ? ອາໂລໂລໂລ ສຸດຍອດເລີຍ ສຸດຍອດເລີຍ. ປີ້ງອາຫານໜ້ອຍໆ. ນີ້ອາຫານ ວິທີເຮັດເຂົ້າກໍຄືປະມານນີ້ເນາະ ຕະຫຼອດເລີຍ ງ່າຍໆແບບນີ້. ມື້ເຊົ້ານີ້ກິນນົກເປົ້າ ລືມຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ. ຕອນນີ້ນົກກຳລັງມາ. ບັນຍາກາດໂຄດໄດ້ເລີຍທຸກຄົນ. ເດີ ທຸກຄົນກິນເຂົ້າເດີ. ທຸກຄົນ ຕອນນີ້ເຮົາມາເລາະພູເລາະປ່າ ແລ້ວກໍອອກມາຈຸດທີ່ຊາວບ້ານເຂົາລ້ຽງງົວ. ນີ້ຈະເປັນພື້ນທີ່ປ່າແກ່ໆແບບນີ້ເດີທຸກຄົນເດີ ແລ້ວເຂົາເຈົ້າກໍຊິມາຈອງກັນ ຈອງດິນໄວ້ລ້ອມຮົ້ວ ແລ້ວກະປ່ອຍອັນງົວຄວາຍໄປຕາມທຳມະຊາດແບບນີ້ເລີຍ. ນີ້ເຫັນບໍ່? ນີ້ຄືຈຸດພັກເຮົາ. ໝາກໄຮນີ້ນົກກິນ ນົກກິນ ມື້ວານນີ້ນົກກິນຫຼາຍ ມື້ນີ້ນີ້ຝົນຕົກແລ້ວກໍບໍ່ຄ່ອຍອອກປານໃດ ບໍ່ຄ່ອຍອອກມາຫາກິນປານໃດ. ໂອ້ ບໍ່ໂຟກັສ ຄືເຫັດຂີ້ຄວາຍບໍ? ໜ້າຈະ ທຳມະຊາດແຖວນີ້ຍັງຄ່ອນຂ້າງອຸດົມສົມບູນ ເຫັນບໍ່ນີ້? ກ້ວຍໄມ້ ຮອດລະດູເປັນດອກມັນນີ້ງາມເດີ ສວຍງາມ ມີສອງຊະນິດຂຶ້ນ. ເປັນປ່າ ແບບວ່າປ່າແບບນີ້ນີ້ຈະມີກ້ວຍໄມ້ງາມໆ ທຸກຄົນ. ຜູ້ໃດມັກພວກອັນສາຍພັນກ້ວຍໄມ້ແມ່ນຫຍັງຢູ່ນີ້ເຕັມ. ໂອ້ ເຫັດຂີ້ຄວາຍ ໂຕນີ້ກິນໄດ້ບໍ່? ຕອນນ້ອຍຂ້ອຍເຄີຍກິນຢູ່. ຕອນນີ້ໄອ້ນ້ອງເຮົາກຳລັງແຕ່ງກິນຢູ່. ພໍໄດ້ກິນ ແຕ່ວ່າເຮົາບໍ່ຄ່ອຍໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນເດີ. ຢ່າງທີ່ບອກໄປ ມັນຕິດເຫຼືອງ ກົດຄ່ອນຂ້າງເຄັ່ງນະ ກົດຢູທູບຢູ່ນີ້ ເພາະວ່າບໍ່ມີຫຍັງຊິກິນ ເຮົາມີເວລາກໍມາເຮັດກະໃຫ້ມັນໄດ້ເງິນແດ່. ໂອ້ ນີ້ ໄກໆ ກໍໃຫ້ເບິ່ງ ເຫັນບໍ່? ເປັນປ່າແກ່ໆ ປົກກະຕິກໍແບບວ່າເລາະພູເລາະປ່າຢູ່ແລ້ວຊ່ວງນີ້ນະ ກໍເລີຍບໍ່ຄ່ອຍໄດ້ຖ່າຍ ແຕ່ວ່າມີເວລາກະຖ່າຍໃຫ້ທຸກຄົນໄດ້ເບິ່ງກັນ ບັນຍາກາດການໃຊ້ຊີວິດ ການຢູ່ພູຢູ່ປ່າແບບນີ້ແຫຼະທຸກຄົນ. ນີ້ຄືກາງປ່າລຶກເລີຍ. ສ່ວນຫຼາຍ ຊົນເຜົ່າລາຫູ ຊົນເຜົ່າມູເຊີເຮົານີ້ ເຂົາຈະມີບ້ານສອງບ່ອນເດ້. ບ່ອນໜຶ່ງແມ່ນຢູ່ບ້ານແທ້ໆຫັ້ນ ບ່ອນໜຶ່ງແມ່ນຊິຢູ່ປ່າ. ແຕ່ວ່າຄົນທີ່ອາໄສຢູ່ສ່ວນຫຼາຍມັນຈະເປັນ ໃຊ້ຊີວິດຢູ່ປະຈຳວັນ ສ່ວນຫຼາຍຈະເປັນຢູ່ປ່າຫຼາຍກວ່າ. ມີແຕ່ຢູ່ບ້ານຫັ້ນ ເອົາປະໄວ້ໃຫ້ລູກຫຼານຢູ່ກັບອັນ ເວລາອັນເຮັດບຸນເຮັດງານຈຶ່ງກັບໄປເນາະ. ປົກກະຕິກໍຢູ່ປ່າ. ນີ້ ເຂົາເຈົ້າມັກໃຊ້ຊີວິດແບບນີ້ ລ້ຽງງົວ ລ້ຽງຄວາຍ ລ້ຽງໝູ ມີຫຍັງແລ້ວຢູ່ປ່າຢູ່ນີ້ນະ. ບໍ່ແມ່ນມີຫຼັງດຽວ ມີຫຼາຍໆຫຼັງເດ້. ເປັນບ້ານເລີຍນະ ມີສອງບ້ານ ແຕ່ວ່າບ້ານໂຕນັ້ນນີ້ ຈະບໍ່ຄ່ອຍມີເສັ້ນທາງລົດອີ່ຫຍັງເຂົ້າໄປເຖິງ. ສ່ວນຫຼາຍຈະເປັນແບບວ່າໄກໆໄປແຫຼະ ປິດຈາກອັນໂລກພາຍນອກເລີຍ. ໂອ້ ສະອອນທຳມະຊາດ. ນີ້ຄືເຫັດແດງເດີ ບໍ່ຮູ້ວ່າພີ່ນ້ອງທ່ານໃດເຄີຍກິນເນາະ. ໂຕນີ້ມັນອັນ ເຂົ້າພັດຕາຄານຈີນເລີຍໂຕນີ້ ລາຄາໂຕແຫ້ງໂລ 2 ລ້ານ 2 ລ້ານປາຍບໍ. ນີ້ ແຕ່ວ່າໂຕເປັນຈຸ່ມເດີ ໂຕອັນດອກຈຸ່ມຍັງບໍ່ທັນບານແບບນີ້ເນາະ. ໂຕແຫ້ງ ໂຕທຳມະດາ ໂຕຈຸ່ມ ໂຕດອກ ໂຕດິບກໍເຂົາຊື້ 3 4 ແສນນີ້ພີ່ນີ້. ເປັນອາຫານຊັ້ນດີເລີຍເດີໂຕນີ້. ໂອ້ ໜາວໝົດ ມາຊ້າໂພດ. ເຫັນບໍ່ ຕົ້ນໄມ້ສ່ວນຫຼາຍຈະເປັນຕົ້ນເນື້ອແຂງແບບນີ້ ຕົ້ນກໍເນາະ ຕົ້ນມະກໍ ເປັນຫຍັງຊີ້ນະ. ຂຶ້ນແຖວອັນພູເຂົາສູງ ມັນຈະເປັນຕົ້ນໄມ້ເນື້ອແຂງແບບນີ້ແຫຼະທຸກຄົນເອີຍ. ສີສັນສວຍງາມ.